ສູນສະຖິຕິແຫ່ງຊາດໄດ້ລາຍງານອັດຕາເງິນເຟີ້ໃນເດືອນພຶດສະພາ 2025 ເຊິ່ງຢູ່ໃນລະດັບ 8,3 ສ່ວນຮ້ອຍ, ຫຼຸດລົງຈາກເດືອນເມສາຜ່ານມາ 2,8 ສ່ວນຮ້ອຍ ທີ່ມີອັດຕາເງິນເຟີ້ຢູ່ໃນລະດັບ 11,1 ສ່ວນຮ້ອຍ. ຕາມການລາຍງານຂອງສູນສະຖິຕິແຫ່ງຊາດໃຫ້ຮູ້ວ່າ ອັດຕາເງິນເຟີ້ໃນເດືອນພຶດສະພາ 2025 ຢູ່ໃນລະດັບ 8,3 ສ່ວນຮ້ອຍ. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ເພີ່ມຂຶ້ນຫຼາຍກວ່າໝູ່ ແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມເພີ່ມຂຶ້ນ 21,6 ສ່ວນຮ້ອຍ. ຮອງມາແມ່ນໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 19,8 ສ່ວນຮ້ອຍ, ໝວດເຄື່ອງໃຊ້ໃນເຮືອນເພີ່ມ 16,3 ສ່ວນຮ້ອຍ, ໝວດສິນຄ້າ ແລະ ບໍລິການອື່ນໆເພີ່ມຂຶ້ນ 17,1 ສ່ວນຮ້ອຍ, ໝວດການສຶກສາເພີ່ມ 15,5 ສ່ວນຮ້ອຍ, ໝວດຮ້ານອາຫານ ແລະ ໂຮງແຮມເພີ່ມຂຶ້ນ 12,6 ສ່ວນຮ້ອຍ, ໝວດເຫຼົ້າ ແລະ ຢາສູບເພີ່ມຂຶ້ນ 11,5 ສ່ວນຮ້ອຍ, ໝວດເຄື່ອງນຸ່ງຫົ່ມ ແລະ ເກີບເພີ່ມ 11,3 ສ່ວນຮ້ອຍ, ໝວດບັນເທີງ ແລະ ການພັກຜ່ອນເພີ່ມຂຶ້ນ 10,6 ສ່ວນຮ້ອຍ ແລະ ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ແມ່ນເຫຼົ້າເພີ່ມຂຶ້ນ 5,7 ສ່ວນຮ້ອຍ. ເມື່ອສັງເກດການປ່ຽນແປງລາຄາສິນຄ້າເດືອນພຶດສະພາ ທຽບກັບເດືອນເມສາ 2025 ລາຄາສິນຄ້າຍັງສືບຕໍ່ເພີ່ມຂຶ້ນ. ໃນນັ້ນ, ໝວດສຸຂະພາບ ແລະ ຢາເພີ່ມຂຶ້ນ 1,7 ສ່ວນຮ້ອຍ, ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ແມ່ນເຫຼົ້າເພີ່ມຂຶ້ນ 0,6 ສ່ວນຮ້ອຍ, ພົ້ນເດັ່ນແມ່ນປະເພດຊີ້ນເພີ່ມ 1,2 ສ່ວນຮ້ອຍ, ໝວດສິນຄ້າ ແລະ ການບໍລິການອື່ນໆເພີ່ມຂຶ້ນ 2,8 ສ່ວນຮ້ອຍ, ພົ້ນເດັ່ນແມ່ນກຸ່ມວັດຖຸມີຄ່າເພີ່ມຂຶ້ນ 4,7 ສ່ວນຮ້ອຍ, ເຊິ່ງລາຄາຄຳເພີ່ມຂຶ້ນ 5,5 ສ່ວນຮ້ອຍ.